ບາຍດີເດີທຸກຄົນ ສະບາຍດີຈາກຫຼວງພະບາງກັບເອື້ອຍແອນນີ້ຄືເກົ່າ ເປັນທົວໄກເນາະ. ມື້ນີ້ເຮົາຈະພາທຸກຄົນໄປບ່ອນເຄີຍຢູ່ ເອີ້ນວ່າເປັນວັງຫຼືກໍບໍ່ຮູ້ເນາະ ໜ້າຈະແມ່ນວັງຂອງເຈົ້າເພັດຊະລາດທຸກຄົນ ລູກຊາຍຂອງກະສັດໃນອະດີດ. ເຮົາຈະໄປຫັ້ນ ແຕ່ລະຫວ່າງທາງກະເອື້ອຍແອນຢາກກິນຈືນກ້ວຍ ຟລາຍບານານາ ເພາະວ່າປີກາຍນີ້ກົບພາມາກິນແລ້ວມັກຕິດໃຈແຮງເນາະ ແຊບເດ້. ຮ້ານນີ້ຈະທອດເປັນໜ່ວຍເລີຍເດ້ນີ້. ເຮົາຈະໄປຫັ້ນ ແລ້ວເຮົາຈະໄປແຄມຊ້າງຕໍ່ທຸກຄົນ ຕາມຣູດເກົ່າ ມາກັບ KNP ທົວນະ ຣູດເກົ່າເລີຍ ທ່ຽວ. ມີແຕ່ກ້ວຍບໍ່? ເຈົ້າຂອງຮ້ານຄືກັນ ແຍກຖົງເລີຍ ຂາຍຜູ້ດຽວ. ຈັກ ນ້ຳແຊບ ນີ້ຫວາ ເຮົາເດົາເບິ່ງທາງຄົນຫວຽດ. ແມ່ນ ຄົນຫວຽດ ອັນນີ້ກໍຄົນຫວຽດ ວ່າແລ້ວເນາະ ຄົນຫວຽດສຸດທ້າຍແມ່ນ ໃຊ່ປະ? ມັນເປັນຈາຕັກ. ຮະ? ເປັນຈາຕັກ. ຈາຕັກແມ່ນຫຍັງ? ສາໝາກອັນນີ້ ສາໝາກ ບໍ່ແມ່ນໝາກນາວເດ້. ອໍ ບໍ່ແມ່ນໝາກນາວ ເອີ ໝາກນີ້ ໝາກນີ້ນ້ອຍນີ້ຫວາ. ແມ່ນ ແຊບ ແຊບ ໝາກນາວ ມັນຫອມເປັນເອກະລັກ. ແຈ່ວຫວຽດເນາະ ມັກໃສ່ອັນນີ້. ຢູ່ຫວຽດ ຈາຕັກ ເດສະປິກຫວຽດແມ. ລອງເບິ່ງ. ໂຊກດີ ກຸດລັກ. ມື້ນັ້ນເດ້ ໄປຮ້ານເນາະ ຮ້ານເຂົ້າປຽກທາງນີ້ ທາງຂ້າງມັນເປັນຮ້ານຂາຍລົດຈັກ. ເອີ ແລ້ວນີ້ເຫັນເດັກນ້ອຍຍ່າງເຂົ້າຮ້ານ ເອີ ນີ້ຊື້ລົດຈັກໄປເລີຍ. ຄັກເວີຍ. ມື້ນັ້ນໄປເຊເວັ່ນແທ້ເດ້ ອັນນີ້ເວົ້າເລື່ອງແທ້ເດ້ ໄປເຊເວັ່ນແລ້ວເດັກນ້ອຍຊື້ ດຽວມື້ອື່ນເບິ່ງແບບ ມື້ນີ້ ຫຼືວ່າອັນນີ້ ໄປເຂົ້າໂຊລຸມລົດໃຫຍ່ເນາະ ເຮົາເນາະ. ແມ່ນ ຍ່າງສັດໃສ່ໂຊລຸມ ບາງທີນີ້ ເອີ ນີ້ກໍ ໂອ້ ບໍ່ມີລົດຂີ່ ລາວເຂົ້າໄປລາວຊິເຮັດເອກະສານດາວໃຫ້ ແຕ່ວ່າຂຶ້ນຊື່ເຮົາ. ເອກະສານດາວ. ມື້ນັ້ນເຊເວັ່ນອີເລເວັ່ນເນາະ ພໍເຂົ້າ ເດັກນ້ອຍພັດ ເຂົາເຈົ້າມາຊື້ກິນ ແລ້ວອີ່ຕົນເຂົາເຈົ້າກໍຊື້ຂະໜົມໃຫ້ ແລ້ວກໍເອົາເງິນໃຫ້. ມັນຊື້ອັນດຽວແລ້ວ ແລ້ວອັນນີ້ຊື້ໃຫ້. ຈືນໃໝ່ໆເລີຍເດ້ນີ້ທຸກຄົນ ຈະມີມັນ ມີກ້ວຍເນາະ. ໂອ້ຍ ມີແຫມຄໍຢູ່. ອໍ ມັນດັງກັບກ້ວຍ. ເອົາບໍ່? ເອົາມັນດັງ. ໂດຍ ເອົາໄປຊີມເບິ່ງ. ໂອເຄ ເອົາຈັກອັນ? ແຕ່ວ່າ ອັນເທົ່າໃດ? ອັນ 3000. 2000 3000. ເອົາ 10 ອັນເນາະ. ໂດຍ ເຂົາເຈົ້າອີກ ເອົາ 10 ອັນ. ເອົາປົນກັນກໍໄດ້ ເອົາກ້ວຍ ເອົາກ້ວຍຫຼາຍກ່ອນ. ເອົາກ້ວຍ ເອົາກ້ວຍແຊບ ຮະ ກ້ວຍໝົດແມ່ນຂອງເຮົາອັນນີ້. ໂອ້ One for everyone. ອໍ ເອົາມັນກໍໄດ້ ເອົາມັນ 10 ອັນ. ກ້ວຍຫັ້ນມີ 10 ອັນ. ກ້ວຍກໍອັນ 3000 ນະ. ກ້ວຍ 6000. 6000 ໂອ້ ເພາະມັນໃຫຍ່ກວ່າ. So 90,000. 6000 ເນາະ ຕໍ່ໜຶ່ງທຸກຄົນ ກ້ວຍ ໄລ່ເປັນ 30 ເຊັນເນາະ ຕໍ່ແຜ່ນໜຶ່ງ. ກ້ວຍໃຫຍ່ເລີຍນີ້ ຍາວເລີຍ. ສະປິກເບຍ. ບໍ່ແຖມຫວາເອື້ອຍ? ໂອ້ ແຮວຢາກກິນເມນູນີ້ເນາະ ມີຂາຍແຕ່ຢູ່ຫວຽດເດ້. ປະມານນີ້ ນີ້ ຕົວນີ້ ຕົວນີ້ this one. Kumquat tea. ພາສາຫວຽດອ່ານວ່າຫຍັງ? ໝາກກ້ຽງນ້ອຍໆນີ້. ບໍ່ແມ່ນໝາກກ້ຽງ ມັນເປັນຄືແບບ ນີ້ ນີ້ ໝາກເລັ່ນ ຕົວນີ້ ບໍ່ແມ່ນໝາກນາວ ໝາກກ້ຽງນ້ອຍໆ. ໝາກເລັ່ນ ໝາກນາວແມ່ນ. ປ້າແມ່ນເງິນຫວຽດ ຊື່ ມັນເປັນໝາກສະເພາະຂອງຫວຽດ. ຮະ ຕັກ ເຂົາເຈົ້າເອີ້ນຄຳຂວັນ. ຄັນໄທກໍ ອໍ ເອີ ນີ້ເປັນ ຕັກບໍລິບູນ. ບໍ່ແມ່ນລະ ຕະຫຼົກແລ້ວນີ້. ເອົ້າ ສະແດງວ່າຂ້ອຍເວົ້າຖືກແລ້ວຊັ້ນແຕ່ແລກ. ເດ້ ເດ້ ໝາກກ້ຽງນ້ອຍໆ ໝາກກ້ຽງນ້ອຍໆນີ້. ເດ້ ຖາມເອື້ອຍລາວກໍໄດ້ ພາສາລາວເອີ້ນ ໝາກກ້ຽງ. ຖຽງກັນຢູ່ ເຮົາກັບໄອ້ແຮວ ເຮົາວ່າໝາກກ້ຽງ ໄອ້ແຮວວ່າບໍ່ແມ່ນ. ແຊບ. ລືມບອກທ່ານເນາະທຸກຄົນ ຮ້ານນີ້ຈະຢູ່ ອັນນັ້ນນ້ຳພຸທຸກຄົນ. ຄັນຜູ້ໃດຢາກມາເນາະ ບອກແທັກຊີວ່າກາຍນ້ຳພຸລົງມາ ຈະມີໝ່ອງຊື້ລົດປີ້ລົດໄຟຢູ່ຫັ້ນ. ເອີ ຂີ່ລົງມາຈະເຫັນຢູ່ນີ້ ຮ້ານຊ້າງ ຊ້າງບານານາເຄັກ ບານານາເຄັກ ຮ້ານຢູ່ນີ້. ແລະ ອັນນັ້ນແມ່ນເດີ່ນທາດເນາະ ຕໍ່ໜ້າອັນ ອີຫຍັງ ນີ້ ພິມຊື່ໂຮເທວໂຕນີ້ເຂົ້າມາກໍໄດ້ ມາດາ ແມນດາເດລາວສ໌ ໂຕນີ້ ພິມຊື່ນີ້ເນາະ ມັນຢູ່ໃນໜ້າທາງກ່ອນເຂົ້າຮ່ອມໄປ. ເຂົາແຈກໂລເຄຊັນໃຫ້ທຸກຄົນເນາະ ຫຼືບໍ່ຊັ້ນກໍບອກແທັກຊີ ຈຳໂບ້ ຕຸກໆ ກໍໄດ້ນະ ໃກ້ໆບ່ອນຊື້ປີ້ລົດໄຟ ລະແວກນີ້ ກາຍນ້ຳພຸມາ ກາຍໝ່ອງຊື້ປີ້ລົດໄຟມາ ກ່ອນຮອດເດີ່ນທາດ ເດີ່ນທາດຢູ່ພຸ້ນເນາະ ເຂົາເອີ້ນເດີ່ນທາດທຸກຄົນ. ອໍ ຈືນໃໝ່ໆເລີຍ ໜ່ວຍໃຫຍ່ເດ້ນີ້ ທີ່ມັນຄືບໜຶ່ງ. ໄອ້ຝ້າຍກໍເຄີຍກິນແລ້ວເນາະ ລາເຊຍ ລອງເບິ່ງປີນີ້ຊິແຊບຄືເກົ່າ ບັກໃຫຍ່ໆໜຶ່ງ. ດຽວຕ້ອງເອົາອັນນີ້ພັນ ເອົາໃຫ້ອ້າຍໂຊເຟີນຳ ອ້າຍ ເອົາໄປອັນນັ້ນ ເອີ ດຽວຊິຈົ່ງໄວ້ໃຫ້ ດຽວກິນແລ້ວຊິຫິວເດ້. ມາທຸກຄົນ ຂະໜົມກໍຍັງອົບ ຝ້າຍບານານາເນາະ ມາລົງມາບັງກິນເລີຍ. ກິນໄດ້ໄໝ? ເອີ ແຊບຄືເກົ່າ. ອັນນີ້ໜ່ວຍໜຶ່ງເລີຍ ໜ່ວຍໜຶ່ງເລີຍ. ຈົ່ງໄວ້ໃຫ້ລາວ ໄດເວີ. ໂອເຄ ລອງເບິ່ງ ມັນມີແຕ່ງາ ຫວານດີນຳ. ໂດຍ ມັນເປັນຈັ່ງໃດເອື້ອຍແອນ ຊີມແລ້ວວ່າມັນ? ຍັງບໍ່ໄດ້ ເອົາບໍ່? No thanks ຂອງເຮົາພໍແລ້ວນີ້ ອີ່ມແລ້ວ ເບິ່ງໃຫຍ່ໆ. ກໍເປັນມັນ ໂອ້ ແຊບ ແຊບບໍ່? ຈືນໃໝ່ໆເລີຍ ຮ້ອນໆເລີຍ. ເອີ ເອົາມາເຢັນມັນບໍ່ແຊບ. ແປ້ງພໍດີກອບດີທຸກຄົນ. ເອື້ອຍແອນເພິ່ນມາຫຼວງພະບາງ ເພິ່ນວ່າຢາກກິນແຮງໆ ອັນນີ້ ຈຶ່ງຄືແບບໃນລິສ ມາຫຼວງພະບາງຕ້ອງກິນ ເອື້ອຍຢາກກິນ ເອື້ອຍຢາກກິນເນາະ ແຕ່ວ່າສຸດແລ້ວນີ້ ເຮົາລືມພາເອື້ອຍໂມນີມາກິນເນາະ. ກິນເຜື່ອ ກິນເຜື່ອເອື້ອຍໂມນີ. ບໍ່ຫວານຫຼາຍ. ແມ່ນ ຢູ່ອາເມລິກາມັນກໍບໍ່ຄື ບໍ່ ມັນແຂງ ແປ້ງມັນແຂງ ມັນຫວານຫວາ ເຂົາແອັດຊູເກີໃສ່ຫວາ ເອົານ້ຳຕານໃສ່ຫວາ. ອາເມລິການີ້ຕອນເທົ່າໃດນີ້? ໂອ້ 2 ດອນລາ ອັນລະດອນຫວາ ຢູ່ອາເມລິກາແມ່? 3 ຕອນ 3 ຕອນ 3 ຕອນ 2 ຕອນ ແຕ່ມັນໜ້ອຍ. ອໍ ໜ້ອຍເຄິ່ງໜຶ່ງ ມັນໜ້ອຍ ລະເຄິ່ງໜຶ່ງນີ້ ແລ້ວກໍບໍ່ແຊບ ບາງເທື່ອເນາະ ຊື້ມາແລ້ວບໍ່ແຊບ ບາງເທື່ອກໍແຂງ ບາງເທື່ອບໍ່. ອັນນີ້ແຊບເນາະທຸກຄົນ. ເຈີກັນທຸກຄົນ ສະຖານທີ່ຕໍ່ໄປ. ນີ້ນະທຸກຄົນ ສະຖານທີ່ທີສອງ ພະລາຊະວັງຂອງເຈົ້າເພັດຊະລາດ. ມື້ນັ້ນເຮົາເຫັນເຈົ້າມາ ເຈົ້າມາອີກເຮັດຫຍັງ? 2 ວັນກ່ອນເຈົ້າກໍມາ. ຂ້ອຍເປັນທົວໄກ ຂ້ອຍມາຜ່ານທົວ. ບໍ່ໄດ້ ໂອ້ ມື ບໍ່ໄດ້ ໂອ້ ເມື່ອຍ. ໄດ້ແຕ່ຖ່າຍຮູບຢູ່ເນາະ. ມື້ນີ້ເຂົາເຈົ້າກໍໃສ່ລັອກ ທຸກຄົນເຂົ້າໄປໃນບໍ່ໄດ້ ແຕ່ເຫັນຮູບເພິ່ນຢູ່ເທິງພຸ້ນ ເຈົ້າເພັດຊະລາດ. ເຮືອນບ່ອນເພິ່ນພັກຢູ່ນີ້ເລີຍ. ໂອ້ ນີ້ເດ້ ຂ້ອຍເຫັນຮູບເພິ່ນແລ້ວ. ແມ່ນ ຢູ່ເທິງພຸ້ນ. ລູກຢູ່ດີມີແຮງເດີພໍ່. ແຕ່ວິວບ້ານເພິ່ນນີ້ຈະເຫັນພູສີເດ້ ເດ້ ຢູ່ໃກ້ໆພຸ້ນແມ່ ເຫັນວັດພູສີ. ງາມ ອັນນີ້ເປັນໂຮເທວອັນນີ້. Oh, yeah. You wanna stay here next time, Mom? We come stay at this hotel? ເດ້ ເຮືອນເຈົ້າເພັດຊະລາດ. I know, I saw it's really nice. I love this. This is pretty. You know, this reminds me of Hawaii. It's quiet, like ບໍ່ຢູ່ ອັນນີ້ມັນມີກໍຢູ່ ໃນເມືອງ ແຕ່ມັນບົນນັ້ນ. ເອົາ ໄດເວີເຂົາ ລາວບອກວ່າ ສະໄໝກ່ອນເຂົາເຈົ້າເດີນທາງທາງເຮືອເດ້. ໂອ້ ກໍລົງຂີ່ເຮືອໄປນະ. ແມ່ນ ແລະອັນສັດຕູຊິມາບຸກ ເຂົາກໍມາຝັ່ງນີ້. ແລະອັນນີ້ເປັນຝັ່ງນີ້ຈະເຫັນກ່ອນຫັ້ນນະ ເຫັນສັດຕູມາ. ເພິ່ນເຫັນແລ້ວເພິ່ນໜີໄປທາງນີ້. ແມ່ນ ເພິ່ນຈະຕີຝັ່ງນີ້ກ່ອນ ແລະພໍ່ເພິ່ນຈະຢູ່ພຸ້ນ. ໂອ້ ເຈົ້າອ່ານອັນນະບໍ່ ອ່ານໜັງສືເພິ່ນຕະກີ້. ໄປຢືນຖ່າຍຮູບໄປ. ເອົາໄປຢືນຖ່າຍຮູບ. ເດ້ ພູສີເຫັນບໍ່? ເພິ່ນຫ້ອງນ້ຳຫຍັງອັນນີ້? ເດ້ ໃນນ້ຳຂອງ ຊື່ໆ ເດ້. ແມ່ນບໍ່? ນ້ຳຂອງບໍ່? ພູສີແລ້ວ ໂຕໂນໆ ນີ້ ກໍສ່ຳປ້ອມປາການເນາະ. ແມ່ນ ອັນນີ້ປ້ອມປາການ ອັນນີ້ເຫັນກ່ອນ ເຫັນໂຕນີ້ກ່ອນ ຂ້າສຶກມາ ແລ້ວພວກນີ້ກໍຈັດການກ່ອນຊີ້ນະ ປະມານ ອັນນີ້ເປັນວັງທາງຝັ່ງນີ້. ໂຮງແຮມບໍ່? ແມ່ນ. 200 ດອນ ໜ້າຈະ 100. I think this place ມີແຕ່ໃຫ້ຄົນແບບມີຄວາມແຮງແບບດັງບໍ່ໄດ້. ຢູ່ນີ້ເນາະທຸກຄົນ ກໍຈະມີຄາເຟທຸກຄົນ ຜູ້ໃດຢາກກິນຄອຟຟີອີ່ຫຍັງກໍມີເນາະຢູ່ນີ້ ກໍດີເດ້ ແຕ່ວ່າຕ້ອງຂໍເຂົາເຈົ້າເຂົ້າມາກ່ອນນະທຸກຄົນ. ອັນນີ້ເປັນໂຮງແຮມເດ້ ພວກເຮົາກໍໄປຂໍເຄົາເຕີ ເຂົາເຈົ້າກໍໃຫ້ເຂົ້າມາ. ເຮັດຫຍັງ? ເຂົ້າສານ ເຮືອ ອັນ ຕົ້ນຈະຂີ່ເຮືອນ້ຳແບບນີ້ບໍ່? ສາຍນ້ຳຕົວນີ້ບໍ່? ນ້ຳຂອງນີ້ແຫຼະ ນ້ຳຂອງນີ້ເລີຍນະ ຂີ່ເຮືອ. ມັນລົມ ກໍ ແຕ່ວ່າບໍ່ແມ່ນເສັ້ນນີ້ ມັນບໍ່ໄດ້ລົງມາຮອດນີ້ ຢູ່ເທິງພຸ້ນ ມາແຕ່ ນ້ຳຊາຍນີ້ຫັ້ນແຫຼະ ມາແຕ່ບໍ່ແກ້ວພຸ້ນນະ. ມັນລົມມັນກໍກວ້າງແບບນີ້ບໍ່? ຕອນມັນກໍລົມ ບໍ່ກວ້າງຊ່ຳນີ້ ແຕ່ວ່າມັນສ່ຽວ ມັນແຮງກວ່ານີ້ ແລ້ວມັນມີຂີ້ຫີນຫຼາຍ. ສະແດງວ່ານ້ຳນິ່ງໆ ແຕ່ໄຫຼແຮງ. ແມ່ນ. ມັນເປັນຊ່ວງນີ້ໆ ເບິ່ງຄືບໍ່ແຮງເດ້ ແຕ່ແຮງເດ້ນີ້ ສາໆ. ນີ້ກໍຈະເປັນງາມເດ້ ລ່ອງເຮືອມາຈະເຫັນເປັນວິວໜຶ່ງງາມນະ ຄືສະໄໝກ່ອນເນາະ ຂ້າສຶກຊິບຸກ ສົມມຸດມາທາງເຮືອຊີ້ ອັນຢູ່ ໂອ້ ກໍທາງເຮືອແນ່ນອນຢູ່ແລ້ວ ຂ້າມມາ. ເອົ້າ ມັນໄວກ່ອນເດ້ ບາງທີສົມມຸດພວກຝຣັ່ງບໍ ອີ່ຫຍັງມາແຕ່ກ່ອນ. ເຮືອມັນໄປແຮງ ຕອນມັນຕ່ຳບໍ່ໄດ້ລົມຫວາ? ຍັງວ່າຢູ່ ແຕ່ສົມມຸດສະໄໝກ່ອນ ຕອນລາວຍັງບໍ່ມີປືນເນາະ ຝຣັ່ງມາຂີ່ເຮືອມາມີປືນເດ້ ເກມ ແມ່ນບໍ່? ທາງນີ້ຍິງທະນູ ໃນຍຸກແລກໆ ຫັ້ນນະ. ຈັກຂ້ອຍ ເພາະວ່າຝຣັ່ງເຂົ້າມາກ່ອນເດ້ ຝຣັ່ງເຂົ້າມາກ່ອນ ມາບຸກກ່ອນ ຝຣັ່ງເຂົ້າມາກ່ອນ ຈຶ່ງເມກາ. ເຄີຍຄົວຂ້າມນີ້ຄັກເລີຍນະ ແຕ່ມັນກໍຄືວ່າແລ້ວ ຂ້າມໄປຝັ່ງນັ້ນ ມັນພື້ນທີ່ມັນກໍບໍ່ໄດ້ຂະໜາດນັ້ນເນາະ ໝູ່ບ້ານມັນກໍແບບບໍ່ໄດ້ໃຫຍ່. ແຕ່ເຂົາເຈົ້າກໍເລືອກຢູ່ໝ່ອງສູງເດ້ເນາະ ເຫັນບໍ່? ໂຊຂ້າສຶກທີ່ແລ່ນຂຶ້ນມານີ້ ອັນພວກນີ້ຍິງອີ່ຫຍັງໃສ່ກ່ອນ? ເບດບໍ່? ໝາກກະທຸນຍິງນີ້ກໍຫ້ວຍ. ເອົ້າ ສະໄໝກ່ອນໜ້າຈະເປັນດາບບໍ ພວກອີ່ຫຍັງແຫຼະ ຍັງບໍ່ມີປືນນະ. ເຂົ້າມາໃກ້ໆ ມັນກໍແທງໂລດແລ້ວ. ນີ້ປະມານ ແຕ່ວ່າຢູ່ອິນເດຍເດ້ ໂຫດ ບາງຄົນໂຫດຍັງວັງບັກໃຫຍ່ໆ ບັກສູງໆ ໜຶ່ງ ພວກຊິມາບຸກນີ້ມຶງຕາຍກ່ອນ. ປະມານສີ່ຊັ້ນນະ ປະມານສີ່ຊັ້ນຄວາມສູງ ແລະມັນເຫັນບໍ່ ປະຕູແບບເຂົາດຶງລົງ ແລ້ວມັນເປັນຮ່ອງນ້ຳຢູ່ນີ້ ດຶງຈັ່ງຊີ້ປຸກຂຶ້ນ ກຽມເລີຍພວກຫ່ານີ້ຊິມາບຸກ ລະວັງກໍບຸກສູງໆ ອີກ ມາ ຍາກ ກໍຍິງ ຍາກ ຍາກ. ຫ້ອງນ້ຳກະສັດກະ ເຂົາເຮັດແບບໂທອອກນອກເມືອງແມ່ນບໍ່? ຄັກນະ ໄປ ໂອ້ ໄປເບິ່ງອິນເດຍນີ້ແບບ ໂອ້ ແຮງໜັກ. ກະສັດຈະຕ້ອງມຸດທໍ່ຂີ້ ແຕ່ວ່າອັນ ທັດມາຮານ ລູກຂ້າພໍ່ເດ້ ເພື່ອຂຶ້ນບັນລັງເດ້. ລູກຊາຍຂ້າພໍ່ ປະຫວັດຢູ່ອິນເດຍ ທັດມາຮານ ເຈັດສິ່ງມະຫັດສະຈັນຂອງໂລກ. ກ້ອງເຂົານ້ອຍບໍ່? ຂ້າແມ່ ອັນນັ້ນບໍ່ແມ່ນແລ້ວ. ອັນນັ້ນມັນໄປໂຄ້ງຢູ່ຫັ້ນແນ່ນອນນະ. ມັນຂຶ້ນໄປໃສນີ້ຕົວນີ້? ອັນນີ້ໄປໄຊຍະ ລົງໄປ ໄປໄຊຍະ ເຊັ່ນ ໄປສອດຫຍັງວ່າ ໄຊຍະ ພຸ້ນແຫຼະ ໄຊຍະບູລີ ອັນ ຕອນຄອນເສີດຫັ້ນນະ ເຮົາຖ່າຍຮູບຫັ້ນນະ ເຮົາລົງໄປແວະຖ່າຍຮູບໝ່ອງອັນຂົວປາກລາຍຫັ້ນນະ. ອັນຕົວນີ້ນີ້ຫວາ? ເອີ ນ້ຳຂອງນີ້ແຫຼະໄຫຼໄປ ແລ້ວມັນກໍໄຫຼໄປຮອດແຄມຂອງຢູ່ວຽງພຸ້ນແຫຼະ ລົງຕໍ່ໄປ. ສະໄໝກ່ອນມາແຕ່ຈຳປາສັກ ປາກເຊ ດອນເດດ ຂີ່ເຮືອເດ້ ພວກຝຣັ່ງຂີ່ເຮືອຂຶ້ນມາ. ໂອ້ຍ ຊິບໍ່ເປັນທິດເປັນເດືອນ. ໂອ້ ສະໄໝນັ້ນເຂົາທັນສະໄໝແລ້ວ. ມີເຮືອໄວ້. ເຂົາກຳປັ່ນເຂົາ. ນີ້ເຮືອນເພິ່ນ ແລ້ວກະວິວຄັກນະ ຮົ່ມໄມ້ເຢັນດີທຸກຄົນ. ງາມ. ໂອ້ ແຫບຄໍເນາະທຸກຄົນ ຂໍໂທດຂໍອະໄພ ຟັງສຽງໄປນຳກັນ. ອັນນີ້ຈະເປັນນ້ຳສ້າງ ໜ້າຈະເອົາໄວ້ໃຊ້ກິນແຕ່ສະໄໝກ່ອນເນາະ. ນ້ຳບໍ່ມີເລີຍຕິບໍ່. ມີຢູ່ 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 ແຕ່ວ່າໜ້າຈະເປືອງ. ມັນອັດໄຫຼເນາະ. ນີ້ໃຫ້ສະອາດກໍມີແຕ່ຕ້ອງຕັກ ໃໝ່ ແມ່ນ ຕັກຂຶ້ນໃໝ່. ງາມໆ. ອັນນີ້ກໍເປັນອີກຫຼັງໜຶ່ງເດ້ ຈັກແມ່ນຫຍັງອັນນີ້. ອັນນັ້ນກໍໜ້າຈະແມ່ນເຮືອນເພິ່ນຄືກັນເນາະ ເພາະວ່າເບິ່ງຊົງ ໜ້າຈະເປັນພວກອີ່ຫຍັງຢູ່ ແບບພວກທະຫານ ຄົນຂັບລົດ ທະຫານ ບໍ່ຊິ ແບບຄົນຮັບໃຊ້ ເນາະ. ແລ້ວເພິ່ນຢູ່ພີ້ ເພິ່ນຢູ່ພີ້ ງານເພິ່ນ. ວ່າຄັນແບບສະໄໝທີ່ມີອາຄົມນີ້ ຄັນແບບສັດຕູຊິເຂົ້າມານີ້ ເພິ່ນຮູ້ກ່ອນແລ້ວ. ແມ່ນ ແນ່ນອນ. ຢ່າງເຊັ່ນ ລາວຖິ້ມເອົາກຸໝອກກຸມານໄວ້ວ່າຊັ້ນຊະ. ແມ່ນ ມັນກໍມີອັນນະ ມີສະລອຍນ້ຳຢູ່ຫັ້ນນຳເນາະທຸກຄົນ. ມິດດີເດ້ ແນະນຳໃຫ້ມາພັກເນາະທຸກຄົນ ຜູ້ໃດມັກມິດໆ ແຕ່ມັນຈະຫ່າງໄກເມືອງໜ້ອຍໜຶ່ງ ປະມານ 15 ນາທີ ປະມານ. ນີ້ກຳແພງເຮືອນເພິ່ນເດ້ເນາະ ອັນນີ້ກໍແມ່ນ ອັນນີ້ຂອງເພິ່ນເນາະ. ອັນນີ້ກໍໜ້າຈະແມ່ນນະ. ນີ້ນະ ເບິ່ງແນວ ບໍ່ຮູ້ວ່າສ້າງໃໝ່ຫຼືບໍ່ ຫຼືວ່າຈັ່ງໃດ. ແຕ່ໃໝ່ນີ້ອາດຈະເຮັດໃໝ່ ແຕ່ວ່າຊົງມັນຫາຍໄດ້ເດ້. ເອົາ ທຸກຄົນ ບັດນີ້ເຮົາມາແຄມຊ້າງຫຼວງພະບາງທຸກຄົນ. ນີ້ພາມາເກືອຊ້າງເນາະ. ເອື້ອຍອັນນີ້ເພິ່ນຢາກເຫັນໂຕເບບີ ໂຕ 6-7 ເດືອນຫັ້ນນະ ຊ້າງໂຕນ້ອຍໆນະ ເພິ່ນມາເກືອອາຫານເນາະ. ຊື້ຖັງລະແສນ ປະມານ 5 ດອນນີ້ແຫຼະ ຖັງໜຶ່ງ ແສນກີບເນາະທຸກຄົນ 100 ປາຍບາດ. ນີ້ມີຊ້າງໃຫຍ່ ຊ້າງນ້ອຍຢູ່ພີ້. ເອົາກ້ວຍໃຫ້ໂຕໃຫຍ່ ເອົາອ້ອຍເອົາໄວ້ໃຫ້ໂຕນ້ອຍກິນ. ນີ້ ອັນນີ້ເກືອ ຂອບໃຈເດ້. ຂອບໃຈເດ້. ໂຕໃຫຍ່ ເອົາໄວ້ໄດ້ຫັ້ນ ເອົາໄວ້ໄດ້ຫັ້ນ ເຊື່ອງໄວ້ໄດ້ຫັ້ນ ປະ ນີ້ ເພິ່ນບໍ່ຟ້າວກິນ. ຂອບໃຈ ຂອບໃຈ. ອ້ອຍໄວ້ໃຫ້ໂຕນ້ອຍເອົາ. ໂຕນ້ອຍມັນມັກກິນ. ນີ້ ໂຕນ້ອຍໆນີ້ ອັນນີ້ກະໃຫຍ່ແລ້ວເດ້ນີ້. ໂຕນ້ອຍມັນມັກອ້ອຍ. ອ້າວ ໂຕໃຫຍ່ນີ້ກໍໄດ້. ໂຕນ້ອຍຢູ່ພີ້. ໃສລະ? ມິນິ ໂຕນີ້ມິນິ ໂຕນີ້ມິນິ ມິນິ. ເດ້. We take picture. ສະບາຍດີເດ້. ສະບາຍດີ. ຊື່ຫຍັງ? ສະບາຍດີ. ຮະ? ວົງເພັດ. ວົງເພັດ. ສະບາຍດີ. ສະບາຍດີເດ້. ສະບາຍດີເດ້. ສະບາຍດີ. ເບິ່ງວົງເພັດສະບາຍດີຈັ່ງໃດ. ສະບາຍດີເດ້. ສະບາຍດີ. ສະບາຍດີງາມ ງາມ. ແນ່ ສະບາຍດີ ສະບາຍດີ. ສະບາຍດີ. ແນ່ ສະບາຍດີ. ວ້າວ ສະບາຍດີ. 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 ອ່ະ ເອົາບໍ່ອ້ອຍ? ເອົາ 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 ຂອບໃຈ ຂອບໃຈ ຂອບໃຈ. ເອົາກ້ວຍບໍ່? ໂອ້ ບໍ່ມັກກ້ວຍ. ບໍ່ມັກກ້ວຍ ກິນແຕ່ອ້ອຍນະ ຕ້ອງປອກ. ໂອ້ ເອົາ ເອົາໄປນີ້ ອັນນີ້ບໍ່? ເອົາ ເອົາກິນຊ້ຳບາດນີ້. ເອົາ ມັນບໍ່? ເອົາມັນບໍ່? ໂອ້ ເອົາຢູ່ມັນຫັ້ນ. ກິນມັນ. ຂອບໃຈ. ບໍ່ກິນ. ງາມ ຂອບໃຈງາມ ງາມ ຂອບໃຈງາມ. ເອົາ ເພິ່ນບໍ່ມີ ເຮົາມີແຕ່ໝາກອຶ. ແມ່ນບໍ່? ເຮົາບອກແລ້ວ ຄັນອ້ອຍຕ້ອງຈົ່ງໃຫ້ຕົວນ້ອຍໆ. ມັກກິນອ້ອຍເນາະ. ຂອບໃຈກ່ອນ ຂອບໃຈງາມ. ໂອ້ ຕົວນີ້ຊື່ຫຍັງ? ຂອບໃຈ. 6 ປີເນາະ ຕົວນີ້ 6 ປີ 6 ປີ. ໃຫຍ່ໄດ້ 6 ປີ ໃຫຍ່. ເອີ ເບິດແລ້ວ ເອົາໄປເອົາອີກເດີ. ເອົາ ຂອບໃຈກ່ອນ ຂອບໃຈງາມໆ. Thank you ຂອບໃຈ. ເອົາເຕັ້ນກ່ອນ ເຕັ້ນກ່ອນ ເອົາ ເຕັ້ນດິ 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 ເອີ ເຕັ້ນ ເຕັ້ນດິ ເຕັ້ນ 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 ເຕັ້ນ. ບໍ່ກິນໃດ໋ ກ້ວຍບໍ່ກິນໃດ໋ ກິນແຕ່ອ້ອຍໄດ໋ຕົວນີ້. ມັກອັນນີ້ບໍ່? ເອີ ມັກມັນນີ້. ວ້າຍ ຂອບໃຈ ຂອບໃຈແມ່ຕູ້ເດີ ຂອບໃຈງາມ ຂອບໃຈດີງາມ ເດ້ ຂອບໃຈ ຂອບໃຈດີງາມ ຂອບໃຈດີງາມ. ເຮັດດີໆແນ່. ອັນນັ້ນ 47 ປີຕົວະ ອ້າຍ ໂຕນັ້ນ. ເອີ ແມ່ນແຫຼະ. ຫາກັນມາສອງສາມມື້ກ່ອນນີ້. ເພິ່ນລະມາອີກ. ອັນນີ້ 47 ປີ. 47 ປີ. ມັນຕັ້ງບໍ່ຍ່າງເຂົ້າໃກ້ຄົນເນາະ ໂຕນີ້ນະ. ພຽງໃສ່ເຂົ້າໃສ່ເຂົ້າມາ ເອົາໄປໄວ້ ເອົາໄປຊື້. ເອົາມາ ມາ ມາອ້ອຍແດ່ ຂໍອ້ອຍເພິ່ນແດ່ ເພິ່ນຢາກກິນນົມນີ້. ກິນໝົດເດ້ ກິນກ້ານກ້ວຍເດ້ ເດ້ ເດ້ ຢູ່ໃນໃບກ້ວຍ. ອາຍຸຫຼາຍປານໃດ? 47 ປີ. Shake hand. Thank you, thank you. ແລ້ວຈຶ່ງໄປລ້າງມືຢູ່ພຸ້ນ. ເອີ ໂອເຄ ມັນມີເຈ້ຍເຊັດຢູ່. ແລ້ວໄປລ້າງມືຢູ່ພຸ້ນ ມີສະບູຢູ່. ບໍ່ຟ້າວລ້າງເທື່ອ ຍັງເກືອຢູ່. ແມ່ນ. ນີ້ First time ບໍ່ນີ້ ຈັບກະຊ້າງແມ່ນບໍ່? ເອີ first time. ຈັບຄັ້ງແລກເລີຍເນາະ. ແຕ່ບໍ່ໄດ້ເຄີຍເຫັນຈັກເທື່ອ. ບໍ່ ຫາກໍເຄີຍເຫັນນີ້ຫວາ? ເຫັນຢູ່ ຫາກກໍວ່າບໍ່ໄດ້ບາຍເພິ່ນ. ເອີ ເຮົາໄປສວນສັດຊື່ໆ ເຮົາກໍບໍ່ໄດ້ເຫັນເພິ່ນນະ. ເອີ ໄປເຕັ້ນລຳໃຫ້ເບິ່ງ. ປະຕູນີ້ບໍ່ເຮັດ ບໍ່ປ້ອນເຂົ້າເພິ່ນນີ້ລະມາ. ໂອ້ຍ ຍາຍ ເພິ່ນນະ ເຫັນໝາກຂີ້ນ້ອຍເບິດແລ້ວ. ຊ້າງຢູ່ຫັ້ນມີອັນຫ້າໂຕເນາະທຸກຄົນ. ໃຫຍ່ສຸດກະ 47 ປີ, ຮອງມາກະ 35 ປີ, ແລ້ວກະຮອງມາ 18 ປີ, 6 ປີ, 2 ປີ, ສອງ ສີ່ ຫ້າ. ບັດນີ້ເຮົາຊິໄປເບິ່ງອີກໂຕໜຶ່ງ. ຕອນນັ້ນກົບມາມີອັນໂຕນ້ອຍເນາະ, ລູກປະມານ 6 ເດືອນ 6-7 ເດືອນ. ເຂົາເຈົ້າວ່າມາເບິ່ງໄດ້ ຫ້າມໃຫ້ອາຫານຢູ່ພີ້. ອັນນີ້ຈະເປັນຈຸດທີ່ວ່າຂີ່ຊ້າງຂຶ້ນຂີ່ ຂຶ້ນໄປເທິງ ຊ້າງກໍຈະມານີ້. ຈັກລາຄາເທົ່າໃດເນາະ? ຄືຈະແມ່ນປະມານ 300,000 ກີບ ປະມານນີ້ແຫຼະ. ເຂົາເຈົ້າວ່າເຂົ້າມາເບິ່ງໄດ້ ເຮົາກໍຊິເຂົ້າໄປເບິ່ງ ໄປເບິ່ງຢູ່ພຸ້ນ. ໄປ ເອື້ອຍແອນນີ້ກັບແຫວກໍຍ່າງໄປເນາະ. ບໍ່ຮູ້ວ່າມີຈັກໂຕເນາະ ແຄມຊ້າງໂຕນີ້. ເບິ່ງເຫັນອີກ ມີຫ້າແລ້ວເນາະ ຫົກ ເຈັດ ແປດ ເກົ້າໂຕ ທຸກຄົນ ເກົ້າໂຕ 10 ກັບໂຕເບບີໄດ໋ຫັ້ນ. ຝັ່ງນັ້ນຫ້າ ຝັ່ງນີ້ຫ້າ. ແມ່ເບບີໜ້າຮັກເດ້ ໂຕນ້ອຍໆໜຶ່ງ ຕາແພງ ເບບີເລີຍ. ອັນນີ້ກໍແມ່ນະ. ເຮີ້ຍແອນ ເບບີ ທອງຄຳ ລ້ຽງມາ ມາ ແອນນີ້ວ່າລ້ຽງໄດ້ຢູ່ ໜ້າຮັກເດ້. ເຂົາມີ ໜ້າຮັກ. ເບບີ ຈັບໄດ້ບໍ່? ຈັບແລ້ວມັນໜີເດ້ ແມ່ມັນຫວງ. ແມ່ຫວງ ແມ່ຫວງ ແມ່ມັນຫວງ ຈັບເພິ່ນບໍ່ໄດ້. ຈັ່ງໃດແມ່ ແມ່ ໂອ້ຍ ແມ່ບອກມານີ້. ອັນນີ້ຕົວຜູ້ຕົວແມ່ນີ້? ຕົວຜູ້ນະ. ເດ້ ແມ່ນບໍ່? ໂອ້ ໃຈຮ້າຍເດ້ຫັ້ນ. ໃນທີ່ສຸດກໍໄດ້ເຫັນທອງແທ່ງ ບໍ່ກ້າໃຈເລີຍ. ຫ່ວງລູກ. ໂອ້ ນົມຊ້າງຢູ່ຫັ້ນເນາະ. ຢູ່ລຸ່ມ ເດ້ໆ ເຫັນເປັນຄວັນຢູ່ກ້ອງຂາ ທຸກຄົນ. ນົມຢູ່ນີ້ເດ້ ສອງເຕົ້າເນາະ ຢູ່ກ້ອງຂານີ້ເດ້. ເຫັນຫົວນົມອອກຂ້າງໆ ຝັ່ງນີ້ ຝັ່ງນີ້. ຫ່ວງລູກນະ ຫ່ວງລູກນະ. ເອົາ ທຸກຄົນ ອັນນີ້ກະໄປຫາຊ້າງນ້ອຍມາແລ້ວເນາະ. ຊ້າງນ້ອຍບໍ່ສຳບາຍທຸກຄົນ. ຕອນກົບມາກັບເອື້ອຍໂມນີ້ ອັນໄດ້ເກືອເນາະ ໄດ້ທັນເກືອຢູ່. ອັນນີ້ກະໄປຫາ ເຫັນບໍ່ ແມ່ຄຶງໃສ່ ຢ້ານເນາະ ຢ້ານອັນ ເອົານີ້ນະ ຂອງຊ້າງອັນນະຟາດ ເຮົາກະບໍ່ໄດ້ເຂົ້າໃກ້. ເອົາ ເຈີກັນຄລິບໜ້າທຸກຄົນ ພວກເຮົາຊິໄປໃສຕໍ່ ຖ້າເບິ່ງ EP ຕໍ່ໄປເນາະ. ທຸກຄົນຢູ່ວຽງທຽນ ຄລິບຍັງຍາວໄກຢູ່ ຍັງຫຼາຍຄລິບເນາະ. ແຕ່ຕອນນີ້ເຮົາວຽນວົນຢູ່ ແຕ່ວ່າເຮົາຈະບໍ່ໄປຕາດກົງຊີແລ້ວໃດ ເຮົາຊິໄປອີກບ່ອນໜຶ່ງແຫຼະທຸກຄົນ ຖ້າເບິ່ງຄລິບຕໍ່ໄປ. ບໍ່ບອກແລ້ວ ບໍ່ບອກແລ້ວ ຢູ່ໃນຄລິບເນາະ ຊິໄປອີກໝ່ອງໜຶ່ງ. ໂຕຍັງບໍ່ເຄີຍໄປ ໂຕຍັງບໍ່ເຄີຍໄປໝ່ອງນີ້. ບໍ່ເຄີຍ. ເອົາ ມາລຸ້ນນຳກັນ ຖ້າລຸ້ນເບິ່ງ EP ຕໍ່ໄປທຸກຄົນ. ໄປກໍລຸ້ນ ແມ່ນ ຂຶ້ນຍົນພົມກໍລຸ້ນແລ້ວ ຕອນນີ້ລຸ້ນຕໍ່. ເອົາ ບາຍບາຍທຸກຄົນ ເຈີກັນຄລິບໜ້າ ບາຍບາຍ.